ຄືວ່າທາງເຮົານີ້ ຜູ້ໃຫຍ່ທາງເຮົາເນາະ ເປັນແມ່ຢູ່ທາງສະວິດເຊີແລນພຸ້ນແຫຼະ ຂອບໃຈອີ່ແມ່ຫຼາຍໆ ກໍຄືວ່າທາງເຮົານີ້ມີງົບ ເຮົາຊິມອບເສົາເຮືອນໃຫ້ເພິ່ນ ເປັນເສົາດິນເນາະ ຊິມອບເສົາເຮືອນໃຫ້ຄຳຫຼ້າ. ໂອ້ຍ ດີໃຈ. ເລີ່ມຕົ້ນ ຕັ້ງຕົ້ນ ກໍມີຊ່ຳງົບຊິມອບເສົາສາກ່ອນ ແມ່ນ ພີ່ນ້ອງເອີຍເນາະ ເກົ້າຕົ້ນ ເກົ້າຕົ້ນເນາະ. ໂອ້ຍ ດີໃຈເລີຍ ລູກຄຳຫຼ້າໄດ້ກໍຊ່ຳແມ່ໄດ້ເລີຍ ເນາະ. ເປັນແມ່ຮັກທາງສະວິດເຊີແລນພຸ້ນແຫຼະ ເພິ່ນກໍເປັນຄົນໄທ ເພິ່ນກໍເປັນຄົນໄທ. ຄົນໄທໃຈດີນະລູກ. ໃຈດີ ໃຈດີ ໃຈກວ້າງ ໃຈກວ້າງ. ກໍເລີຍວ່າມີງົບ ເຮົາຊິເປັນຄົນຈັດແຈງດອກ ດຽວເຮົາຊິຊື້ ສັ່ງເອົາເສົາມາໃຫ້ ດຽວຖ້າໃຫ້ເພິ່ນ ບາງທີເພິ່ນເຈາະນ້ຳເຈາະຫຍັງແລ້ວ ແລ້ວຈັ່ງເພິ່ນຍ້າຍໄປຢູ່ພຸ້ນ ແລ້ວຈັ່ງຊິສັ່ງໃຫ້ເອົາມາໃຫ້. ແມ່ນໆ. ເພາະວ່າເພິ່ນຍັງບໍ່ໄດ້ຍ້າຍໄປ. ແມ່ນລູກຫຼານເອີຍ ຖ້າເພິ່ນໄປຊະກ່ອນ ຢ້ານບໍ່ມີຜູ້ຮັກສາ. ແມ່ນລະຫວາລູກ. ແມ່ນ. ຖ້າວ່າຖ້າເຈົ້າອັນມີກະດືບ ມີອັນ ຖ້າເຈົ້າໄປປຸກຕູບປຸກບູໃຫ້ມັນຢູ່ຖ້າຊະກ່ອນແຫຼະ ຈັ່ງເອົາມາໃຫ້ລູກ. ໂດຍ. ມີບ່ອນ ມີຜູ້ເຝົ້າ ບາດນີ້ຄຳວ່າຊິໃຫ້ຢູ່ຖ້ານຳແມ່ໄດ້ເຮືອນໄດ້ຊານ ມັນເປັນໄປບໍ່ໄດ້ເນາະລູກ. ໂດຍ. ລະຄືຮອດດິນເຈົ້າຂອງເນາະ ໄປປູກໄປແປງ ແມ່ນບໍ່ລູກ? ມັນກໍບໍ່ໄດ້ໄກດອກເນາະ. ແມ່ນ. ທ່ຽວໄປຫາກັນ. ແມ່ກໍທ່ຽວໄປ ຫຼືວ່າແມ່ທ່ຽວໄປຈອບ ຫຼືວ່າລູກຊິມາພີ້ກໍໄດ້ຢູ່ ແມ່ນ ພີ່ນ້ອງເອີຍເນາະ. ແຕ່ວ່າລູກມາກໍບໍ່ໃຫ້ກາຍແມ່. ພໍ່ແມ່ພີ່ນ້ອງເອີຍເນາະ ເປີດຄລິບເປີດພາບມາກະພົບພໍ້ກັນຄືເກົ່າ ພີ່ນ້ອງ ກັບຕຸສິດເນາະ ຢູ່ທົ່ງໄຮ່ທົ່ງນາຂອງປ້າປະເສີດນີ້ແຫຼະ ພີ່ນ້ອງເອີຍເນາະ. ທັກທາຍສະບາຍດີເດີພີ່ນ້ອງເບິດສູ່ຄູ່ສູ່ຄົນ ພໍ່ໆແມ່ໆ ລຸງປ້າອາວອາ ບໍ່ວ່າຢູ່ໃກ້ຢູ່ໄກ ຢູ່ຝັ່ງໄທຝັ່ງລາວ ແລະຕ່າງປະເທດ ພີ່ນ້ອງເອີຍເນາະ. ພົບພໍ້ກັນກັບຕຸສິດປັນສຸກ ພີ່ນ້ອງເອີຍ. ສຳລັບຄລິບນີ້ ພີ່ນ້ອງເອີຍເນາະ ຖືວ່າດຽວຕຸສິດຈະມາໄຖ່ຖາມເບິ່ງ ມືດບໍ່ພີ່ນ້ອງ? ຈັກມືດເນາະ ເບິ່ງຂ້ອຍຊິເອົາຄັນຈ້ອງອອກຊະ ຝົນບໍ່ໄດ້ຕົກເດ້. ຕຸສິດຊິມາລົມກັບປ້າປະເສີດເນາະ ກ່ຽວກັບຄຳຫຼ້າພີ່ນ້ອງ ກ່ຽວກັບຄຳຫຼ້າ ເພາະວ່າຕຸສິດຊິມາຖາມວ່າ ອັນນ່າ ເລື່ອງຄຳຫຼ້ານີ້ມີຜູ້ຫຼັກຜູ້ໃຫຍ່ ຫຼືວ່າຢູທູບເບີທາງໃດເພິ່ນແຈ້ງຂ່າວດີມາແລ້ວບໍ່ເນາະ? ເພາະວ່າຕຸສິດນີ້ມີຂ່າວດີມາຝາກເດີພີ່ນ້ອງເອີຍເນາະ ມີຂ່າວດີມາຝາກ ມາຝາກ FC ມາຝາກຄຳຫຼ້າເນາະ ແລ້ວກະຝາກປ້າປະເສີດຫັ້ນແຫຼະພີ່ນ້ອງເອີຍ. ຄຳຫຼ້າກະສ່ຳລູກຊາຍລາວເນາະ ຖ້າວ່າຄຳຫຼ້າໄດ້ຂ່າວດີ ລາວກະຄືຊິດີໃຈນຳເນາະ. ສ່ວນເປັນຂ່າວໂຕໃດພີ່ນ້ອງ ເປັນຂ່າວໂຕໃດ ດຽວມາຟັງນຳກັນເລີຍພີ່ນ້ອງເອີຍເນາະ. ໄປ ດຽວຂຶ້ນໄປໂອ້ໄປລົມນຳກ່ອນ ເຮົາຊິເມືອເຮືອນເມືອຊານເດ້ ມັນກໍຄ່ອຍຄ່ຳລົງແລງແລ້ວເດ້ພີ່ນ້ອງເອີຍເນາະ. ມາໂອ້ມາລົມມາຄຸຍກັນເນາະ ມາວ່າ ຕະ ເບິ່ງ ບັກຫຳລົງລູກ ໄປຕັນທາງ ທາງເດີ ໄປ. ດີລົດໄຖແຕກດິ. ສະບາຍດີເດີວ່າ ເກັບສົ່ງໃຫ້ຫຼານຊາຍ ຫຼານຊາຍນ້ອຍນະ. ເກັບສົ່ງໃຫ້ລູກຄຳຫຼ້າບໍ່? ມັງຫຍ້ານ ເກັບມາຊິນັ້ນໄດ້ເດີ. ອີຕັ້ງກ້ອງຢູ່ທາງພີ້ເດ້ ມັນຈັ່ງແຈ້ງແດ່ພີ່ນ້ອງເນາະ ເພາະວ່າມັນມືດເດ້. ມັນຕົກຢູ່ ມັນກໍຝົນກໍ ແປງກ້ອງ. ສະບາຍດີ ສະບາຍດີເດີປ້າເດີ. ໂອເຄ ຖືວ່າເກືອບຄ່ຳແລ້ວພີ່ນ້ອງເອີຍເນາະ. ມາຢູ່ນີ້ກໍໄດ້ 2-3 ໂມງແລ້ວ. ຄືປ້າເພິ່ນວ່າເດ້ພີ່ນ້ອງ ຄັນວ່າບໍ່ໄດ້ມາມື້ດຽວກໍຊ່ຳຫຼາຍມື້ເນາະ. ແມ່ນ ເພິ່ນຮອດ ຜູກພັນເດ້ພີ່ນ້ອງເອີຍ. ຄອຍທາງ ຄຳໄປມາ. ໂດຍ ໂດຍ. ລົມເລື່ອງເຮືອນເລື່ອງຊານນຳອີກກ່ອນ ພີ່ນ້ອງເອີຍເນາະ. ທາງຜາທາງກາງມັນບໍ່ພໍນີ້ ກະໜ້າ ບ່າວວຽງກະໜ້າຊິຈັດແຈງໄດ້ຢູ່ ພີ່ນ້ອງເອີຍເນາະ. ທາງເອື້ອຍຈູດີ້ ເພິ່ນອາດຊິຊື້ມາເພີ່ມ ແລະກະລາວແຈ້ງແລ້ວບໍ່ວ່າ ຝານີ້ລາວຊິເອົາອອກນະ ທາງເທິງນະ? ບໍ່ໄດ້. ຍັງບໍ່? ຍັງ. ແຕ່ວ່າລາວຊິເວົ້ານຳຫຼັງຈັກເນາະ. ຈັກວ່າ ເພາະວ່າລົມກັນຢູ່ ບ່າວວຽງວ່າ ແມ່ນເອື້ອຍຈູດີ້ລາວໃຫ້ເອົາອອກ ມັນຂີ້ລະ. ບໍ່ ລາວອາດຊິໃຫ້ໃສ່ແບບ ແບບດຽວ ຕົວນີ້ ບາດນີ້ແມ່ນ ດີໃຈຢູ່. ແມ່ນ. ຂ່າວດີ ດີໃຈແມ່ນ ຂ່າວດີເນາະ. ແມ່ນ. ແລ້ວກະເລື່ອງປະຕູນີ້ແຫຼະ ປະຕູປ່ອງອຽບນີ້ກະເອື້ອຍຈູດີ້ ແຕ່ວ່າຄືວ່າເດ້ພີ່ນ້ອງ ມັນເຮັດຫຍັງກະຍາກອີ່ຫຼີ ຄ່າ 3-4 ມື້ ມັນສອງມື້ເນາະ ຝົນລິນ ນັ້ນ ທາງຊຸມເຈົ້ານະມັນບໍ່ຕົກ ແຕ່ທາງຊຸມຂ້ອຍນັ້ນ ເລືອດເຊື້ອທະ ຂີ້ຕົມ ເລືອດເຊື້ອທະເພິ່ນເວົ້າ ນ້ຳລົ້ນທົ່ງໄຮ່ທົ່ງນາ ທາງເຮົານະ. ແມ່ນ ແຕ່ວ່າມາບັດນີ້ຖືມານີ້ເດີລູກ. ເມືອຊິບອກເພິ່ນໃຫ້ມາທາງພີ້ເດີ ມື້ແລງເດີ. ໃຫ້ເມືອນາປະເສີດໃຫ້ລາວແລ້ວ ຊະ ມາໄປທາງບ້ານນາເກງແດ່ຊີ້ດອກເນາະ. ແມ່ນ. ເອີ ຕົກກໍພໍແຕ່ພຸຍໆ. ຕະກີ້ແມ່ກໍຄອບດີໃຈວ່າ ແມ່ວ່າຊິໄດ້ໄປເຮັດນາພຸ້ນ ເຂົາເຈົ້າໃຫ້ຄົນອື່ນເຮັດແຕ່ຢາ. ບໍ່ໄດ້ໄປບໍ່ບັດນີ້? ບໍ່. ແນ່ ວ່າຊິຍ້າຍ ບໍ່ໄດ້ຍ້າຍຊ້ຳ. ບໍ່ໄດ້ຍ້າຍ. ແມ່ແລ້ວນີ້ກໍມີແຕ່ເຈົ້ານັ່ງເບິ່ງແມ່ນີ້ແຫຼະ. ແມ່ວ່າຊິໄດ້ຕື່ມ. ແມ່ນ. ຢາແຫຼະ. ແມ່ນ. ເພິ່ນໃຫ້ຜູ້ອື່ນເຮັດແລ້ວກໍຢາ. ເອີ ຢາລູກ ເຮົາເຮັດບໍ່ທັນເນາະ. ແມ່ນໆ. ເຮົາແຫຼະຍາກແຫຼະເພິ່ນ. ມັນຍາກນຳນ້ຳນີ້ແຫຼະ ທາງນີ້ມັນກໍຍັງບໍ່ແລ້ວເນາະ. ເອີ ບັດນີ້ໂຕກໍຢາກແລ້ວພີ້ແດ່ ອັນນ່າຢາກໄປແຫຼະ ເພິ່ນໃຫ້ຜູ້ອື່ນແລ້ວຢາໂລດ. ຕະກີ້ແມ່ກໍຄອບແມ່ ຢ່າຫາແມ່ເດີ ມາໃຫ້ຂຶ້ນຖຽງແມ່ວ່າ. ໂດຍ ໂດຍ ໂດຍ. ເພິ່ນບອກກີ້ນີ້ບໍ່? ເພິ່ນບອກແຕ່ເຫິງ. ພວມລຸງມານີ້ເດ້. ເອີ ລຸງຂຶ້ນໄປເບິ່ງພວມ ກິນເຂົ້ານຳກັນກີ້ນີ້ຍັງເວົ້າຢູ່ຕິ? ອັນນີ້ກັບມາແລ້ວເພິ່ນໄລ່ແມ່ໝານະເຮີ້ຍ ເຂົາເຮັດແລ້ວ. ຖືວ່າຍັງໄດ້ຢູ່ນຳກັນ. ແມ່ນ. ແຕ່ບາດນີ້ນີ້ ຊິຖາມປ້າກ່ອນເນາະວ່າ ອັນຖາມເລື່ອງຄຳຫຼ້າ ຖາມເລື່ອງລູກຊາຍເພິ່ນນີ້ແຫຼະ ພີ່ນ້ອງເອີຍ ເປັນແນວໃດ? ອັນມີຂ່າວດີຂ່າວຄາວມາຢູ່ບໍ່? ອັນເລື່ອງເຮືອນເລື່ອງຊານເພິ່ນມີໃຜແຈ້ງມາຢູ່ບໍ່? ຍັງນະລູກ. ຍັງບໍ່ມີຜູ້ໃຫຍ່ທາງໃດເນາະ. ໂດຍ ໂດຍ. ຍັງບໍ່ມີຂ່າວບ່າວແສນບ່າວຫຍັງກໍຍັງບໍ່ໄດ້ແຈ້ງບໍ່? ໂດຍ. ມີແຕ່ເພິ່ນແຈ້ງແຕ່ ນ້ຳ ນ້ຳ. ແມ່ນ. ເພິ່ນແຈ້ງແຕ່ນ້ຳ. ເພາະວ່າຕຸສິດນີ້ກໍຍັງບໍ່ໄດ້ຖາມ ພີ່ນ້ອງເອີຍ ເພາະວ່າມັນບໍ່ໄດ້ຄົບກັນ ໄປແຈ້ງມາກໍໄປໃຜໄປມັນເນາະ ແລ້ວກໍ ແມ່ນ ຍັງບໍ່ໄດ້ສົ່ງຫາກັນ ແຕ່ວ່າກໍຊິມາຖາມປ້າເສີດກັບອັນຄຳຫຼ້າກ່ອນເນາະ ຄັນວ່າຍັງບໍ່ມີເນາະ ແລະ ທາງ ຄືວ່າທາງບ່າວແສນກໍມີແຕ່ນ້ຳຫັ້ນເນາະ. ແມ່ນ. ຢູ່ດິນຕອນໃໝ່. ແມ່ນ. ພີ່ນ້ອງເອີຍ ດິນຕອນໃໝ່ ໄດ້ເພິ່ນໄດ້ເອີ່ຍໄດ້ເວົ້າກັນຢູ່ບໍ່ວ່າ ອັນມື້ໃດເພິ່ນຊິຍ້າຍໄປຢູ່ພຸ້ນນະ ຄຳຫຼ້າ? ຍັງບໍ່ໄດ້ຍິນເລີຍ. ຍັງບໍ່ໄດ້ຍິນເດ້ລູກເອີຍ. ເພິ່ນເວົ້າວ່າພຸ້ນແຫຼະ ນ້ຳ ໄດ້ນ້ຳບໍ່ໄດ້. ຕະກີ້ ຕະກີ້ລະເພິ່ນວ່ານີ້ ເວົ້າກັບແມ່ ແມ່ຊິເລົ່າເດີ ເພິ່ນລະເວົ້າແມ່ ແມ່ປະເສີດເດີ ແລະອັນເງິນທີ່ເຫຼືອ ອັນຊື້ເຄື່ອງຊື້ຂອງໃຫ້ຄຳຫຼ້ານັ້ນແຫຼະ ວ່າຊິຊື້ເຂົ້າ ເພິ່ນເວົ້າ ຊິຊື້ເຂົ້າໃຫ້ຄຳຫຼ້າແຫຼະ ແລະຂ້ອຍລະເວົ້າຈັ່ງຊີ້ ໂອ້ຍ ລູກຫຼ້າເອີຍ ເຂົ້າກໍໄປຕີໄປທານໃຫ້ກິນນຳແມ່ຊະ. ຄຳວ່າຈື່ຮອດບາຍເຖິງນະ ແມ່ໄດ້ນ້ຳລ້າງມື. ໄດ້ນ້ຳແລ້ວມັນຈັ່ງໄດ້ມາເຂົ້າຫັ້ນນະ. ຄຳວ່າຍ້າຍໄປເລີຍມັນຊິລຳບາກລູກ ແມ່ນບໍ່ລູກຫຼ້າ? ຄຳຜິດໃຫ້ເຈົ້າຖິ້ມເດີ ແລະຂໍນ້ຳຊະ ຊັກນ້ຳໃຫ້ມັນ ແລະຄຳວ່າຍ້າຍໄປກໍຄືຊິສຳບາຍແດ່ ມັນຍາກລູກ ຄຳຊິໄປຕັກສ້າງເຂົາເຈົ້າກໍມັນເລິກຫັ້ນນະ. ຄວາມໝາຍປ້າວ່າ ປ້ານະຂໍຢາກໃຫ້ລູກຊາຍເນາະ ຫຼືວ່າຄຳຫຼ້ານະ ແມ່ນ ມີນ້ຳພີ່ນ້ອງ. ແມ່ນ. ກໍເລີຍໄດ້ນ້ຳແລ້ວເນາະ. ເອີ. ແລະເຮົາກໍເລີຍຈະຖືໂອກາດພີ່ນ້ອງເອີຍເນາະ ຕຸສິດກະຈະຖືໂອກາດມາແຈ້ງຂ່າວດີຊະພີ່ນ້ອງເອີຍເນາະ. ອ້າວ ຢ່າຜິດກັນເດີທາງລຸ່ມນະເດີ. ຢ່າບຸກໄວ້ບັກແນ່ພະມວຍ ບອກອີໝວຍ. ເອີຍ ຢ່າຫຍອກນ້ອງເດີ. ເຫັນບໍ່ເພິ່ນເວົ້ານີ້ ມວຍ ມວຍ. ເພິ່ນກໍຢາກອັນຂັດແຕ່ເອື້ອຍເພິ່ນດອກພີ່ນ້ອງເອີຍເນາະ. ແມ່ນ ຂັດແຕ່ເອື້ອຍຜູ້ນີ້ແຫຼະ ຜູ້ຊື່ມວຍນີ້. ຜູ້ນັ້ນບໍ່ ຜູ້ນັ້ນນະ ຄົນນັ້ນເກີດໃນໂຮງໝໍໃຈສັ່ນເດ້ພຸ້ນ. ຜູ້ນັ້ນເພິ່ນບໍ່ເອົາໃຈບາດນີ້. ບໍ່ເອົາໃຈ. ກະກ່ຽວມາຖືວ່າເປັນຂ່າວດີພີ່ນ້ອງເອີຍເນາະ ດຽວກະຊິແຈ້ງປ້າປະເສີດ ແລ້ວກະຊິແຈ້ງກັບທີມງານທຸກໆຄົນເອງດອກພີ່ນ້ອງເອີຍເນາະ. ກະຄືວ່າທາງເຮົານີ້ ຜູ້ໃຫຍ່ທາງເຮົາເນາະ ເປັນແມ່ຢູ່ທາງສະວິດເຊີແລນພຸ້ນແຫຼະ ຂອບໃຈອີ່ແມ່ຫຼາຍໆ. ກະຄືວ່າທາງເຮົານີ້ມີງົບ ເຮົາຊິມອບເສົາເຮືອນໃຫ້ເພິ່ນ ເປັນເສົາດິນເນາະ ຊິມອບເສົາເຮືອນໃຫ້ຄຳຫຼ້າ. ໂອ້ຍ ດີໃຈ. ເລີ່ມຕົ້ນ ຕັ້ງຕົ້ນ ກະມີຊ່ຳງົບຊິມອບເສົາສາກ່ອນ ພີ່ນ້ອງເອີຍເນາະ ເກົ້າຕົ້ນ ເກົ້າຕົ້ນເນາະ. ໂອ້ຍ ດີໃຈເລີຍ ລູກຄຳຫຼ້າໄດ້ກະຊ່ຳແມ່ໄດ້ເລີຍ ເນາະ. ເປັນແມ່ຮັກທາງສະວິດເຊີແລນພຸ້ນແຫຼະ ເພິ່ນກະເປັນຄົນໄທ. ເພິ່ນກະເປັນຄົນໄທ. ຄົນໄທໃຈດີນະລູກ. ໃຈດີ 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 ໃຈກວ້າງ ໃຈກວ້າງ. ກະເລີຍວ່າມີງົບ ເຮົາຊິເປັນຄົນຈັດແຈງດອກ ດຽວເຮົາຊິຊື້ສັ່ງເອົາເສົາມາໃຫ້ ດຽວຖ້າໃຫ້ເພິ່ນ ບາງທີເພິ່ນເຈາະນ້ຳເຈາະຫຍັງແລ້ວ ແລ້ວຈັ່ງເພິ່ນຍ້າຍໄປຢູ່ພຸ້ນ ແລ້ວຈັ່ງຊິສັ່ງໃຫ້ເອົາມາໃຫ້. ແມ່ນໆ ເພາະວ່າເພິ່ນຍັງບໍ່ໄດ້ຍ້າຍໄປ. ແມ່ນລູກຫຼານເອີຍ ຖ້າເພິ່ນໄປສາກ່ອນ ຢ້ານບໍ່ມີຜູ້ຮັກສາ. ແມ່ນລະວ່າລູກ. ແມ່ນ. ຖ້າວ່າຖ້າເຈົ້າອັນມີກະດືບ ມີອັນ ຖ້າເຈົ້າໄປປຸກຕູບປຸກບູໃຫ້ມັນຢູ່ຖ້າສາກ່ອນແຫຼະ ຈັ່ງເອົາມາໃຫ້ລູກ. ໂດຍ. ມີບ່ອນ ມີຜູ້ເຝົ້າ. ບາດນີ້ຄຳວ່າຊິໃຫ້ຢູ່ຖ້ານຳແມ່ໄດ້ເຮືອນໄດ້ຊານ ມັນເປັນໄປບໍ່ໄດ້ເນາະລູກ. ໂດຍ. ລະຄືຮອດດິນເຈົ້າຂອງເນາະ ໄປປູໄປແປງ ແມ່ນບໍ່ລູກ? ມັນກະບໍ່ໄດ້ໄກດອກເນາະ. ແມ່ນ. ທ່ຽວໄປຫາກັນ ແມ່ກະທ່ຽວໄປ ຫຼືວ່າແມ່ທ່ຽວໄປຈອບ ຫຼືວ່າລູກຊິມາພີ້ກະໄດ້ຢູ່ ພີ່ນ້ອງເອີຍເນາະ. ແຕ່ວ່າລູກມາກະບໍ່ໃຫ້ກາຍແມ່ ຄືຖ້າເຈົ້ານັ້ນ. ໂດຍ ໂດຍ. ຄຳວ່າຄົບແມ່ແຫຼະ ຖາມໄຖ່ກັນຄືເກົ່າ. ແມ່ນ. ບໍ່ ລົດເຮົາກະຊິຈອດໄວ້ພີ້ແຫຼະພີ່ນ້ອງ ເພາະວ່າມັນໄປຍາກ ແລ້ວເຮົາຊິຍ່າງເອົາ. ລູກເອີຍ ແມ່ຂຶ້ນຮອດເດ້ ໄປກາຍປິດເວີຍ ຄອຍທາງບາດນີ້ ໃຫ້ຄິດຮອດກັນເດ້ເນາະ. ແມ່ນ. ບໍ່ກາຍດອກ. ແມ່ນ. ທີແລກນັ້ນວ່າເຮົາສະເໜີ ເຮົາກະເກງໃຈນະພີ່ນ້ອງ ຕຸສິດກະຄວາມເກງໃຈເນາະ. ເກງໃຈທາງອັນແມ່ຮັກນັ້ນແຫຼະວ່າ ເພິ່ນວ່າເອົາຈັກຕົ້ນ ອີ່ແມ່ວ່າ ເຮົາເລີຍວ່າແປດຕົ້ນ ເພິ່ນວ່າ ໂອ້ຍ ມັນບໍ່ດີເດ້ລູກ ເສົາເຮືອນແປດຕົ້ນ. ຄົນໄທເພິ່ນຖື. ຄຳເອົາແລ້ວເອົາເກົ້າຕົ້ນ ເພິ່ນກະເລີຍຈັດໃຫ້ເກົ້າຕົ້ນເລີຍເນາະ. ໂອ້ຍ ຈັດເສົາດິນໃຫ້. ຂອບອົກຂອບໃຈທ່າເຈົ້າລູກເອີຍ ທ່າເຈົ້າຮັ່ງທ່າເຈົ້າມີລູກຫຼາ. ສາທຸ. ໃຫ້ຜົວດຽວເມຍດຽວລູກເອີຍ. ໃຫ້ອັນທາງອີ່ແມ່ຢູ່ທາງສະວິດເຊີແລນພຸ້ນແຫຼະເນາະ ໃຫ້ເພິ່ນ ເບິດທຸກຜູ້ທຸກຄົນ ທີມງານທ່າເຈົ້າ ທັງແມ່ຜູ້ ເພິ່ນເບິ່ງໄດ໋. ແມ່ນລູກ. ເພິ່ນເບິ່ງຢູ່ທາງລາວນັ້ນມີ ລາວເປັນເຈົ້າຂອງຮ້ານອາຫານຢູ່ຕ່າງປະເທດ ສະວິດເຊີແລນ ພີ່ນ້ອງເອີຍເນາະ. ແມ່ນ. ລາວນະອາຍຸ 70 ກວ່າປີ ແຕ່ຍັງແຂງແຮງ. ໂອ້ ເພິ່ນ ແຂງແຮງ ເຮັດວຽກໄດ້ ເປີດຮ້ານຂາຍຂອງ ເປີດຮ້ານຂາຍອາຫານ ພີ່ນ້ອງເອີຍເນາະ. ແລ້ວກະເບິ່ງຄລິບປ້າເສີດ ເບິ່ງຄລິບອັນຊຸມເຮົາທີ່ຖ່າຍ ເພິ່ນກະເບິ່ງເບິດ. ແມ່ນລູກ. ດຽວຈະວ່າຈັ່ງໃດ ຄວາມດີຂອງແຕ່ລະຄົນເພິ່ນກະເບິ່ງແຫຼະ ຄິດວ່າຊິມີເພີ່ມເຕີມຢູ່ພີ່ນ້ອງ ແຕ່ເບິ່ງກ່ອນເພິ່ນວ່າເນາະ. ແມ່ນ. ດຽວເອົາໂຕນີ້ ເອົາໂຕນີ້ໃຫ້ ເອົາໂຕນີ້ໃຫ້ກ່ອນ ຄືຄວາມໝາຍເຮົາ ເອົາໄວ້ລູກຫຼານ ເຮົາເອົາເສົາເຮືອນມາເປັນຫຼັກ ເປັນຫຼັກ ເປັນຕົວຕັ້ງຕົວຕີງກ່ອນ ແລ້ວຈັ່ງວ່າກັນ ມີຫຍັງກະຈັ່ງວ່າກັນໄປເລື້ອຍໆ ເອົາຊ່ຳນີ້ກ່ອນພີ່ນ້ອງເອີຍເນາະ. ເຮົາກະດີໃຈ ດີໃຈລູກເອີຍ ກາຍດີໃຈ. ຈັກແມ່ນຫຍັງ ຄຳແມ່ນຖ້າແມ່ເວົ້າແລ້ວ ໂອ້ຍ ແມ່ຈື້ນ ຈື້ນເນາະ. ເວົ້າຄວາມບ້ານແມ່ ຈື້ນ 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 ຄືດີໃຈ ຄືດີໃຈ ຄືນ ຄືນ ພີ່ນ້ອງເນາະ. ແມ່ນ ແມ່ນລູກ ດີໃຈ ດີໃຈແຮງ ວ່າ ດີໃຈແຮງນຳລູກ ມາຈື້ນນະ ດີໃຈແຮງ. ແມ່ນ. ກະຂອບມົກຂອບໃຈ ຂອບມົກຂອບໃຈອີ່ແມ່ເພິ່ນທາງສະວິດນັ້ນແຫຼະ ຫຍັງວ່າ ແລ້ວກະຄືເວົ້າແຫຼະພີ່ນ້ອງ ຄຳຫຼ້າເນາະ ຫຼືວ່າຄົນ ຫຼືໃຜກະຕາມ ຄົນເຮົານະ ຖ້າວ່າທຸກຍາກ ທຸກຍາກແຫຼະ ຄັນຂີ້ຄ້ານນະ ຍ່າງກາຍເຮືອນໃຜ ໃຜກະບໍ່ຢາກຖາມດອກເນາະ. ແມ່ນ. ຄຳຄົນຂີ້ຄ້ານ ຄັນຄົນບໍ່ກະຕືລືລົ້ນ ຄົນບໍ່ເປັນວຽກເປັນງານນະ ມີແຕ່ເລາະຂໍກິນ. ວ່າອັນນີ້ແມ່ເວົ້າຄວາມຊື່ ແຕ່ມັນຢາກເຮັດ ແຕ່ມັນບໍ່ມີບ່ອນເຮັດ ແມ່ນບໍ່ລູກ? ໂດຍ. ເຂົາວ່າມາຢູ່ນຳແມ່ກະນອນບໍ່ຈັກລຸກຈັກຫົວ ແມ່ນຄົນຂີ້ຄ້ານ. ແມ່ນ. ອັນນີ້ບໍ່ລູກເອີຍ. ແຕ່ມັນ ເພິ່ນກະໄປຢູ່ນຳເມຍ ເພິ່ນກະດຸມັນຢູ່ລູກເອີຍ. ແລ້ວກະໄປມີເລື່ອງມີລາວ ຈົນມາກະທັ່ງເມຍຕາຍຫັ້ນນະ. ໂດຍ. ລາວກໍໄປທຳງານຢູ່ໄທຢູ່ຫຍັງພຸ້ນເນາະ. ແມ່ນ. ແລະ ອັນນີ້ແຫຼະ ຈັ່ງວ່າແມ່ຢູ່ສະວິດ ເພິ່ນຈັ່ງອີ່ຕົນເນາະ ເພິ່ນເຫັນວ່າຜູ້ຊາຍເນາະ ສ່ຳໃດສ່ຳໜຶ່ງນີ້ ຄຳເມຍກໍຕາຍປະ ແລະ ລູກນີ້ ບາງຄົນນີ້ກໍປະແຫຼະ ຖິ້ມ ແມ່ນ ແຮງທຸກຍາກ ແຮງບໍ່ສົນຊະ. ແມ່ນເດ້ ນ້ອຍສ່ຳນີ້ແມ່ນບໍ່ລູກ? ໃຫ້ຄົນອື່ນ ເພາະວ່າ ນ້ອຍສ່ຳນີ້ເນາະ. ແມ່ນ. ກຳລັງວອງ. 80 ລ້ານເນາະ 80 ລ້ານກະແສນກວ່າບາດຜູ້ໃດພີ່ນ້ອງ ທີ່ອັນມີຄົນຢາກຜູກແຂນເອົານະ. ແມ່ນ. ແຕ່ລາວບໍ່ໃຫ້ ລາວບໍ່ຂາຍລູກ ລາວວ່າ ບໍ່ຂາຍ ມີແຕ່ເສຍໃຈທີ່ພາລູກນະມາທຸກຍາກຫັ້ນແຫຼະ ລາວວ່າ ແຕ່ກໍຊິລ້ຽງໃຫ້ໃຫຍ່ ລາວວ່າ. ແມ່ນ. ພີ່ນ້ອງເອີຍເນາະ. ແຕ່ຜູ້ໃຫຍ່ເພິ່ນວ່າລາວນີ້ທຸກຍາກເຕັມຮ້ອຍເຕັມພັນ ບໍ່ຖິ້ມລູກຖິ້ມເຕົ້າ ກໍເລີຍວ່າເພິ່ນກະຢາກຊ່ອຍ ເວົ້າຊັ້ນຊະພີ່ນ້ອງ ກໍເປັນດີ ເປັນການດີ. ເສົານີ້ກໍຕົ້ນໜຶ່ງ 1,000 ພຸ້ນໃດ ໂທຖາມຮຽບຮ້ອຍມື້ເຊົ້ານີ້ພີ່ນ້ອງເອີຍເນາະ. ວ່າສາທຸ ບໍ່ແມ່ນປຸ້ນຫໍເຕັງ ຄຳໃຫ້ແມ່ຄືຄູ່ມື້ນີ້ແມ່ບໍ່ໄດ້ລູກ ມັນແພງ ແຕ່ແມ່ກໍຍັງບໍ່ແລ້ວ ເຮືອນຢູ່ທາງໃນ. ໂດຍ ຄັນໄດຂຶ້ນເນື້ອໆໄດ້ລູກເອີຍ ແມ່ຍັງບໍ່ໄດ້ຄັນໄດອັນນີ້ໄດ້. ເຮັດຄັນໄດຢູ່ທາງນອກບໍ່ ຫຼືຢູ່ທາງໃນ? ທາງໃນລູກເອີຍ. ເຮັດຄັນໄດທາງໃນເຮືອນເນາະ. ແມ່ນ. ແຕ່ກະໂຫຼກກະໂຫຼແມ່ກໍຍັງບໍ່ມີ ອັນດິນຕີປູນີ້ກໍເຄິ່ງປື້ນໝົດແລ້ວລູກເອີຍ ມັນຫຼາຍປີແລ້ວ ແຕ່ຕັດອ້ອຍມັດລະບາດ. ເຮັດແລ້ວມັນບໍ່ເຮັດມັນຕໍ່ແລ້ວມັນກໍເລີ່ມຢາກຮ້າງແລ້ວເນາະ. ເອີ ບາດນີ້ແມ່ວ່າຊິຕໍ່ແລ້ວແຮງແມ່ບໍ່ມີແລ້ວ ຍັງແມ່ຢູ່ ມັນບໍ່ມີອັນແຮງເຮັດລະ ແລ້ວຢູ່ລະວ່າຊິອາໄສລູກກໍແບບຊີ້ແຫຼະ ສ່ຳລູກນີ້ແຫຼະ. ລູກກະມັນເວົ້າ ພີ່ນ້ອງເອີຍ ເວົ້າງ່າຍໆວ່າ ແບບວ່າມີລູກນ້ອຍນະມັນຍາກ ມັນບໍ່ມີເວລາຊິເຮັດຊິຫາ ມັນເອົາເວລາລ້ຽງລູກແດ່ ເວລາເຮັດນັ້ນເຮັດນີ້ແດ່. ແລະບ້ານແມ່ເຂດແມ່ນີ້ກໍຫາເງິນຍາກເດ້ເອີຍ ນອກຈາກໄປຕັດອ້ອຍກັບຫາມົດແດງ ເອີ ຍາມນັ້ນນະນາ ຊ່ວງ ຍາມແລ້ງນະບໍ່? ແມ່ນ ຫາເງິນໄດ້. ບໍ່ມີແນວເຮັດທາງນີ້ຕິ? ຊ່ວງນີ້ແຫຼະບໍ່ມີຫຍັງ ນອກຈາກໄປໄທຕິ? ນອກຈາກໄປໄທ ເຂົາເຈົ້າບໍ່ມີລູກຫັ້ນນະ. ຄືແມ່ນີ້ມີໃຜໄປ ລູກສາມຄົນກໍສອງ ພີ່ນ້ອງເອີຍເນາະ ກໍຕ້ອງຂໍອະໄພເດີ ອັນສຽງກະຊິດຶກກະທຶກແດ່ທາງລຸ່ມ ເພາະວ່າເດັກນ້ອຍເພິ່ນຫຍອກກັນ. ຜ້ານີ້ນະ ເພິ່ນອັດຄລິບ ໂອ້ຍ ລູກເອີຍ ເພິ່ນໃຫ້ງຽບແດ່ລູກຫຼ້າ ນະບ່າວຢາກແອ່ນດຽວລູກຫຼາຍແມ່ ຜ້າເອີຍ ມວຍ ມວຍ ມວຍນະ ເອີ ມິດແດ່ຈັກໜ່ອຍລູກຫຼ້າ ເພິ່ນບໍ່ໄດ້ຍິນ ແອ່ນກັບຜູ້ໃຫຍ່ເພິ່ນນີ້. ກະເພິ່ນຊິບໍ່ຊ້າດອກພີ່ນ້ອງ FC ເນາະ ແຕ່ວ່າເຮົາບອກໄວ້ກ່ອນ ເພາະວ່າ ແມ່ນຄວາມເຈົ້າ ມີແຕ່ເດັກນ້ອຍແຫຼະ ມັນຊິລຶກກະທຶກແດ່ ຂອງແນວເຮືອນມີເດັກນ້ອຍອົບອຸ່ນພີ່ນ້ອງເອີຍເນາະ. ແມ່ນ ຫາກມັນຍາມເຮັດວຽກກໍແນວໜຶ່ງລູກເອີຍ. ບັດນີ້ແມ່ຮູ້ສຶກຈັ່ງໃດ ລູກຊາຍໄດ້ເສົາເຮືອນ? ກໍດີໃຈລູກເອີຍ ແມ່ກໍວ່າແຕ່ຈັກວ່າໃດ ວ່າແຕ່ຈົນບໍ່ນຶກບໍ່ຝັນ ແມ່ນີ້ ເນາະ. ເອີ ແມ່ວ່າຈົນຊິສູ້ກັນໄປຕະຫຼອດພຸ້ນແຫຼະລູກເອີຍ ກັບຄຳຫຼານນະ. ເທິນວ່າເອົາມາລ້ຽງແລ້ວຕິ? ແມ່ນ ຈົນວ່າຫຼານໃຫຍ່ແລ້ວກໍທ້າວຄຳຫຼາມີຄອບມີຄົວຫັ້ນນະ ແລ້ວເພິ່ນໄປສູ່ນຳລູກນຳເມຍ ມີຄອບມີຄົວແລ້ວເພິ່ນເອົາເມຍແລ້ວເນາະ ແລ້ວໄປຢູ່ເຮືອນເມຍນະ ຄຶດ. ໂດຍ. ເອີ ແລ້ວວ່າຫຼານຜູ້ນີ້ ຄຳວ່າຊິໄປນຳພໍ່ກໍແລ້ວແຕ່ ມັນໃຫຍ່ຮູ້ຈັກຄວາມແລ້ວນະ. ໂດຍ. ຄຳວ່າຊິຢູ່ນຳແມ່ປະເສີດ ເຮັດນານຳແມ່ກໍເປັນບ່າວເປັນຫຍັງຫັ້ນນະ ຄຳວ່າໃຫຍ່ຄຶດແອ່ນດຽວໄດ໋. ໂດຍ. ບາດນີ້ຄຳວ່າໃຫຍ່ແລ້ວ ຄຳວ່າບັກນ້ອຍນີ້ໃຫຍ່ເປັນບ່າວເປັນແພແລ້ວ ເຮົາຊິໄປຮັບຈ້າງທຳງານແລ້ວ ຈັ່ງເວົ້າກັນໃໝ່. ຈັ່ງວ່າກັນເນາະ. ເອີ ແມ່ນ. ນັ້ນແຫຼະພີ່ນ້ອງ ຄຶດ. ກະຄຳຫຼ້າກັບລູກເພິ່ນນີ້ກະຊ່ຳເປັນລູກເປັນຫຼານ ແລະຜູ້ປົກຄອງກະຊ່ຳລາວນີ້ແຫຼະເນາະ. ແມ່ນ. ບໍ່ແມ່ນຫຍັງ. ແມ່ນ. ແຕ່ຄຳຫຼ້າບໍ່ມີຫຍັງ ບໍ່ມີຢູທູບມາຖ່າຍ ກະແມ່ປ້າໃຫ້ທີ່ພັກອາໄສ ໃຫ້ເຂົ້າໃຫ້ນ້ຳກິນນີ້ ພີ່ນ້ອງກະຊ່ຳລູກຊ່ຳຫຼານແຫຼະເນາະ. ແມ່ນ. ຈັກກະຕໍ່ໃຫ້ຄຳຫຼ້າໄດ້ດິບໄດ້ດີ ກະຊິບອກຊິສອນບໍ່ໃຫ້ລືມ ພີ່ນ້ອງເອີຍເນາະ. ລາວກະຄືຊິຈັກຄວາມຢູ່ດອກ ຄຳຫຼ້າລາວເປັນຄົນຈັກຄວາມຢູ່ດອກ. ຈັກຄວາມ. ອັນແມ່ປ້າແມ່ເຖົ້າບອກກໍຈັກຄວາມ. ບາດນີ້ລູກເອີຍ ຄຳເຈົ້າໄດ້ຕີນໄດ້ມືແລ້ວ ແລ້ວບໍ່ໃຫ້ທຳບົວອົວໂອດ ໃຫ້ກິນມຸມຸຄຸ ກິນຄຸມຸມຸຄືແຕ່ເກົ່າ. ບໍ່ໃຫ້ອວດໃຫ້ອົງເນາະ. ບໍ່ໃຫ້ອົງ ບໍ່ໃຫ້ຄຸຍ. ສົມມຸດໝູ່ຂໍ ຂໍຫຍັງໃຫ້ເຈົ້າໃຫ້ ຄັນເຈົ້າມີ. ໂດຍ. ແລະວ່າຂໍອະນຸຍາດນຳເຈົ້າເດີ ຄວາມມັນເວົ້າແນວນີ້ເນາະ. ກິນມື້ນີ້ ຂີ້ມື້ອື່ນແມ່ນບໍ່ ມີລະໃຫ້ກິນ ແບ່ງປັນກັນເນາະ ແບ່ງກັນປັນກັນ ຄືແມ່ປ້າປັນໃຫ້ໝູ່ ຄືປ້າອັນ ແມ່ນ ປັນຄວາມຮັກໃຫ້ກັບຄຳຫຼ້າຫັ້ນນະ ພີ່ນ້ອງ ວ່າຊີ້ສາ ກະຄືຊິດີຢູ່ດອກ ເພາະວ່າຄຳຫຼ້ານີ້ໄດ້ຢູ່ກັບຄົນດີ ແມ່ນ ໄດ້ຢູ່ກັບຄົນດີພີ່ນ້ອງ ໄດ້ຢູ່ກັບຄົນດີແບບປ້າ ແລ້ວກະຊິຊຶມຊັບເອົາແຕ່ສິ່ງດີໆເນາະ ແລະອີກຢ່າງມາໄດ້ຄວາມຮັກຄວາມອົບອຸ່ນ ແລ້ວກະທັງເຮົາອີກ ທັງຢູທູບອີກ ຢູທູບສາຍບຸນອີກ ທີ່ຊ່ອຍກັນໃຫ້ຄວາມຮັກ ໃຫ້ຄວາມອົບອຸ່ນນະນະ ພີ່ນ້ອງເອີຍເນາະ ແມ່ນ ເອົາ ຈັກໜ້ອຍແມ່ຊຸມເພິ່ນຊິລົງໄປຕີເພິ່ນເຮັດ ຍັງບໍ່ແຍກຈາກກັນຢູ່ ໄປລົກໂລການຳພໍ່ໄປລູກ ເດັກນ້ອຍຢູ່ຮ່ວມກັນມັນແບບນີ້ເດ້ພີ່ນ້ອງ ເພິ່ນກໍ ລູກເອີຍ ອັນແມ່ບອກນັ້ນ ໂດຍ ໂດຍ ແລ້ວໄປພຸ້ນໄປພີ້ ໄປຫັ້ນໄປນີ້ ຢ່າຂຶ້ນເຮືອນສູງລົງເຮືອນຕ່ຳ ໂດຍ ເຮົາມີລະກິນ ເຮົາບໍ່ມີລະຢູ່ ຮັກເປັນໄດ໋ ເຈົ້າບໍ່ໃຫ້ຂີ້ຖີ່ ຄຳຂີ້ຖີ່ລະກິນແກງຖ້ວຍດຽວເນາະລູກ ໂດຍ ຄຳບໍ່ຂີ້ຖີ່ລະ ໂອ້ຍ ຕອນນັ້ນມັນກໍປັນກູໄດ້ ບັດເຂົາໄດ້ ແມ່ນ ບັດເຂົາໃຫ້ ກໍເຫັນເນາະ ຄິດເຫັນກັນເນາະ ຄິດເຫັນກັນ ພີ່ນ້ອງເອີຍ ແລະບໍ່ໃຫ້ໃຈສັ່ນ ໃຈສັ່ນຄັນແຂງ ແມ່ເວົ້າ ໝາຍໂກກໃສ່ຜູ້ນັ້ນໂກກໃສ່ຜູ້ນີ້ ໃຫ້ຖືກບ້ານຖືກເມືອງ ໝາຍເພິ່ນຊັງ ໂດຍ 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 ຕໍ່ໄປກະບັດເປັນຫຼັກເປັນແຫຼ່ງກະ ສົມມຸດວ່ານັ້ນກະເຖິງລະດັບໜຶ່ງອີກແລ້ວບາດນີ້ພີ່ນ້ອງ ກະບັດມີວຽກມີງານນຳບ້ານນຳເມືອງ ກະຊິໄດ້ໄປຄົບໜ້າຄົບຕານຳເພິ່ນແດ່ເນາະ ແມ່ນ ເຮືອນດີຜີຕາຍ ພີ່ນ້ອງເອີຍເນາະ ແກ້ວດອງສອງຊັ້ນ ກໍຕ້ອງໄດ້ໄປຮ່ວມບາດນີ້ ແມ່ນ ເປັນຫຼັກເປັນແຫຼ່ງ ແມ່ນ ມັນຕ້ອງໄປຕາມຂັ້ນຕາມຕອນ ແມ່ນ ແບບນັ້ນ ຖືວ່າຂ່າວດີພີ່ນ້ອງເອີຍເນາະ ແມ່ນ ເປັນຂ່າວດີ ເຮົາກໍດີໃຈ ແມ່ກໍດີໃຈລູກເອີຍ ມີແຕ່ແມ່ຢ່າເພິ່ງບອກເດີ ແມ່ນ ເພາະວ່າຍັງບໍ່ໄດ້ແຈ້ງຂ່າວດີບອກໃຜ ແມ່ນ ເຖິງຄຳຫຼ້າເພາະພີ່ນ້ອງໄດ້ຊິບອກຄຳຫຼ້າ ແມ່ນ ນຳຫຼັງພີ່ນ້ອງເອີຍເນາະ ແມ່ນ ດຽວຊິແຈ້ງຄຳຫຼ້າ ເພິ່ນກໍຄືຊິດີໃຈ ເພາະວ່າຍັງບໍ່ມີໃຜຮູ້ໄດ໋ນີ້ພີ່ນ້ອງ ຮູ້ແມ່ຜູ້ດຽວ ແມ່ມີຫຍັງຝາກເຖິງອັນແມ່ທີ່ໃຈດີຢູ່ສະວິດເຊີແລນເດີແມ່ເດີ ສາທຸ ແມ່ຜູ້ໃຈດີສະວິດເຊີແລນ ຜູ້ທີ່ຊ່ວຍເຫຼືອຄຳຫຼ້າ ຂໍໃຫ້ມີຄວາມສຸກກາຍສະບາຍໃຈເດີ ຂໍໃຫ້ເຈົ້າໝັ້ນແສນປີມີແສນຊົ່ວໄປເດີ ຊົ່ວລູກຊົ່ວຫຼານເດີ ເຈົ້າໝັ້ນຍືນ ໝັ້ນຍືນ ໃຫ້ເຈົ້າລ່ຳເຈົ້າລວຍເດີ ສາທຸ ພີ່ນ້ອງເອີຍເນາະ ຂອບມົກຂອບໃຈປ້າປະເສີດເດີ ພີ່ນ້ອງເອີຍເນາະ ແລ້ວກະຂອບມົກຂອບໃຈທັງແມ່ເດີເນາະ ຕູ້ສິດກະເປັນສະພານບຸນ ພີ່ນ້ອງເອີຍ ກະຊິເປັນສະພານບຸນໃຫ້ກັບທຸກຄົນ ໃຫ້ທຸກຄົນໄດ້ມີຄວາມສຸກ ເທິງຜູ້ໄດ້ຮັບ ແລ້ວກະເທິງຜູ້ໃຫ້ເນາະ ເປັນຜູ້ໃຫຍ່ ແລ້ວກະເທິງຜູ້ຮັບເອົາ ແບບແມ່ປະເສີດ ຫຼືວ່າຄຳຫຼ້າ ໃຫ້ມີຄວາມສຸກນຳກັນ ແລ້ວກະເທິງຜູ້ເບິ່ງ ແລ້ວກະທັງເຮົາທີ່ຜູ້ເປັນສະພານບຸນ ພີ່ນ້ອງ ແມ່ນ ເຮົາໃຫ້ກັບຄົນທີ່ດຸໝັ່ນ ກັບຄົນທີ່ຈັກຄວາມ ກັບຄົນທີ່ຂະຫຍັນ ກັບຄົນທີ່ບໍ່ເນລະຄຸນ ຜູ້ຫຼັກຜູ້ໃຫຍ່ ເຮົາກະມີຄວາມສຸກໃນການໃຫ້ ແລະ ສຳຄັນເຮົາບໍ່ໄດ້ຕົວະ ຕູ້ສິດບໍ່ໄດ້ຕົວະ ທີມງານບໍ່ໄດ້ຕົວະວ່າ ຕົວະວ່າຄົນບໍ່ດີ ແລະ ເຮົາມາຕົວະວ່າໃຫ້ເປັນຄົນດີ ມາຍົກຍ້ອງເອົາແຕ່ໜ້າກ້ອງ ບໍ່ແມ່ນ ພີ່ນ້ອງເອີຍເນາະ ເຮົາເວົ້າຈາກເລື່ອງຈິງ ເບິ່ງຈາກເຫດການຈິງເນາະ ຊິຊ່ຳນີ້ແຫຼະ ເຮົາກະຂອບໃຈປ້າເສີດຄືກັນເດີ ທີ່ວ່າຊ່ອຍຄົນທີ່ບໍ່ມີທີ່ເພິ່ງ ສ້າງຄົນຄົນໜຶ່ງໃຫ້ມີບ່ອນຢູ່ທີ່ພັກອາໄສ ເຖິງວ່າລາວກະບໍ່ໄດ້ລ່ຳລວຍ ພີ່ນ້ອງເອີຍເນາະ ລົດຈັກຂີ່ກະບໍ່ມີ ເຈັບໄຂ້ໄດ້ໜາວກະເພື່ອຊິມ້າງຕີນລົດໄຖປະກອບໃສ່ ເພື່ອຊິໄປອີກໄກ ພີ່ນ້ອງເອີຍເນາະ ມີຫຍັງກະມີແຕ່ວ່າເຮົາກະເປັນກຳລັງໃຈໃຫ້ປ້າຄືກັນເດີ ແມ່ນ ສູ້ໆ ປ້າເອີຍເນາະ ສູ້ໆ ສະບາຍດີພີ່ນ້ອງ ສະບາຍດີເດີປ້າເດີ ໂອເຄ ພີ່ນ້ອງເອີຍເນາະ.